ຫຼາຍຊອຍ ຫຼາຍເບື້ອງ ຫຼາຍໝ່ອງເດີຄັບ. ຄືເກົ່າ ຊອຍນີ້ຊອຍຊີ້ນແຫ້ງ ເປັນກອງໆ ລາຄາຜູ້ເກົ່າ ແມ່ຄ້າອາດຈະເກົ່າ ແຕ່ສິນຄ້າໃໝ່. ມາຕີ ມາຊື້ຊອຍແດ່ ມາຊື້ຊອຍແດ່. ກອງເທົ່າໃດ? ກອງລະ 10 ມາຊື້ຊອຍແດ່. ເອົາກອງໜຶ່ງ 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 ມາຜູ້ລະກອງມາ. ຂອງດັບໄຟກ່ອນ. ຂາຍຕະຫຼອດເດີແມ່ໃຫຍ່ນີ້. ຂາຍແຕ່ວ່າບໍ່ຂາຍເຮັດຈັ່ງໃດອາຊີບ. ໄມ້ຄັນດອກຢູ່ໂຄກບໍ່ຍັງ ລາວໄປຫາມາເບິດ. ຮອດບໍ່ມີນະ ຮອດບໍ່ມີ. ຖ້າປູແລ້ວນີ້ຕັ້ງແຕ່ປີ 2020 ຂາຍ ເອົ້າ ປູມາ 5 ປີແລ້ວ ຜ້າປູລາວ. ແມ່ໃຫຍ່ ເວົ້າຫຍອກແດ່ເດີ. ເອົາໆ ຂອບໃຈ ຂອບໃຈ. ກິນຊີ້ນແຫ້ງບໍ່? ເອົາຖົງໜຶ່ງ ເອົາ ຢູ່ໂຮງຮຽນ. ເອົາຊີ້ນແຫ້ງໄປຖົງໜຶ່ງ. ຂອບຄຸນຄ່ະ. ໂອ້ ເວົ້າໄທ ຂອບຄຸນຄ່ະ. ຢາກເປັນຄົນໄທ. ໂອ້ຍ ຢາກເປັນຄົນໄທ ຂ້າມຫ້ວຍໄປ ຢາກເປັນຄົນໄທ. ໂຮງຮຽນປະຖົມສີຂື ຈຳປາສັກຫັ້ນ ໂອ້ ລາວມາຮອດຈຳປາສັກໄປເດ້ ເຫັນຢູ່ພາກເໜືອ. ເອົາເຄິ່ງກັບຜູ້ນັ້ນເດີ ປັນຄົນເຄິ່ງເດີ ຫຼືໃສ່ຂ້ອຍປັນໃຫ້. ປັນໃຫ້ ປັນທີ່ກໍມັນປັນໄປ ຈີກໂລດແຫຼະ ແກດລະຕິ. ໃສ່ບໍ່ລະເອງ ໃຈເດີ. ເອົາມາສອນນະ. ຂາຍຕະຫຼອດເດີ ສອງແມ່ໃຫຍ່ນີ້ລະຫຼັກໆ. ວັນເສົາມາໂລດ ຄັນແນວດັງໄຟບໍ່ມີລະມາໂລດ ມາຫາລາວນີ້. ໂອ້ ຊີ້ນຫຼອດບໍ່ນີ້? ເອື້ອຍນ້ອງບໍ່ນີ້? ໂອ້ ເຮັດທຸລະກິດນຳກັນ ບໍ່ຍັງດອກ ຂີ້ຄັນດອກໃນປ່າ. ຊອຍນີ້ອີ່ຫຼີອີ່ຫຼໍເດີ ແນວດັງນີ້ມັນຫຼາຍອີ່ຫຼີ. ຂີ້ຄັນດອກໃນປ່າໃນໂຄກບໍ່ຍັງ ຂົນມາພີ້ເບິດເລີຍ. ໂບກໜຶ່ງໃສ່ຖົງ ອັນໜຶ່ງ ອັນໜຶ່ງບໍ່? ແມ່ໃຫຍ່ ຖົງໜຶ່ງ ຈົກມາ ຈົກມາ. ຂາຍຫຍັງພຸ້ນນະ? ກະບອງ. ບາດນີ້ຂາຍກະບອງ ເນຍ ສອນແນວໃດ? ໂອ້ ເຮັດດີ ເຮັດດີຂະໜາດ. ປັນກັບແມ່ກ້ອງເດີ. ເອົາກະບອງ ເອົາຂີ້ກະບອງບໍ່? ບໍ່ ຊື້ຊອຍແມ່ໃຫຍ່ ອີ່ຕົນລາວມືແຫຼເບິດ. ໂອ້ ດຽວຖ່າຍຄົນຫຼັງກ່ອນ ນີ້ເດ້ ຄົນດັງ ກຳລັງຊື້ຂອງດັງ. ຂາຍຫຍັງລະນາງ? ໂອ້ ຄໍແລ່ນສຸດຊອຍເດີຄັບ. ຖົງເທົ່າໃດ? ບານ ໂອ້ ຊິມເບິ່ງ ມາຊິມນະ ຊອຍອັນໜຶ່ງ. ໂດຍ ຂາຍຫຍັງເຈົ້າ? ມານຳກັນ. ໂອ້ ຫັ້ນເດ້ ຈີ່ໜ້ອຍ ເຈົ້າກະດິນຈີ່ບໍ່ນະ? ໂອ້ຍ ກະດໍກະເດຍ. ໂອ້ຍ ກຸບຂາຍຈັ່ງໃດ? ໃຊ້ແປດ ຕົວນ້ອຍ ຕົວນີ້ຕົວໃຫຍ່ ຕົວໃຫຍ່ ໃຫຍ່ໂພດ ໃຫຍ່ໂພດບໍ່? ເອົາຕົວນ້ອຍ ສອງ. ແມ່ມີສາຍຫ້ອຍນຳບໍ່? ບໍ່ມີສາຍແດ່ ສາຍ ລົງສາຍມາຫ້ອຍ ບໍ່ມີກໍເຮັດຈັ່ງໃດກໍໄດ້ ໃຫ້ມັນມາໄດ້. ເອົາມາ ຫົວເລີຍວ່າຊັ້ນວ່າ ຈະບໍ່ແລ່ນ. ສະບາຍດີ ສະບາຍດີ ສະບາຍດີ. ຂາຍຫຍັງອີກ? ເບິດແລ້ວ ສົ້ມໝູເບິດແລ້ວ. ເອົາ ແມ່ໃຫຍ່ນີ້ກໍຄືເຄີຍເຫັນຢູ່ໃສ? ເຫັນຢູ່ນຳຕະຫຼາດນີ້ແຫຼະລູກເອີຍ. ບາດນີ້ ຈັ່ງໃດຈົ່ມວ່ານີ້ ນີ້ຈະໄດ້ມື້ນີ້ມາເຫັນໜ້າ. ວ້າຍ ມີແນວມາຕ້ອນ ກໍເປັນແນວນີ້ລະ. ໂອ້ຍ ຂອບໃຈເອີຍ. ເອົາດິນຈີ່ໄປກ່ອນ. ສອງອັນເທົ່າໃດ? ເອົາເບິດນີ້ ໃຫ້ 20. ຊື້ແດ່ບໍ່ເຫັດຂາວນີ້? ຍັງບໍ່ຢາກ. ນີ້ ຊື້ໄປໃຫ້ຜູ້ເພິ່ນຢາກທາງໜ້າກໍໄດ້ຕົວະ ຈັກເຄິ່ງໂລ 40 ພັນໜຶ່ງ. ຊອຍແຈ້ງບໍ່ໄດ້ຂາຍ 1 ໂລຊອຍເນາະ. ເອົາມາ. ບ່າວນາຍເດ້ ບ່າວນາຍ ຂ້ອຍຢູ່ຢູ່ບໍ່? ບ່າວນາຍເດ້ ແມ່ໃຫຍ່ລາວຖາມຫາ. ຂ້ອຍຢູ່ຢູ່ບໍ່ ລາວວ່າ. ຈັກຂ້ອຍບໍ່ຂ້ອຍກໍບໍ່ຈັກຄືກັນ. ຮູ້ຈັກບ່າວນາຍຊະບໍ່? ຮູ້ຈັກແທ້. ມາຫາແມ່ໃຫຍ່ເດີ ບ່າວນາຍເດີ. ລາວຄິດຮອດ ມາຊື້ອັນ ແລ້ວບ່າວແມັກກໍຍັງວ່າ ກ້ວຍສາບໃສ່ລາວນີ້. ນີ້ຕິ ຊື້ນີ້ ຊ່ອຍນີ້ຕິນີ້. ເອົາແມ່ໃຫຍ່ ຜູ້ຢາກ ໂອ້ຍ ຢາກເຮັດຂ່າວ. ຂອບໃຈຫຼາຍໆເດີລູກເອີຍ. ສັ່ງຂ້ອຍໂລດ ຂ້ອຍຊິຊື້ໃຫ້. ຈ່າຍເງິນ ຂ້ອຍຊິເປັນຄົນກິນ. ໂອ້ຍ ອົດວ່ານີ້ ຂອງແມ່ໃຫຍ່ບໍ່ມີຈ່າຍເນາະ. ເຈົ້າຈ່າຍເງິນ ຂ້ອຍຊິເປັນຄົນກິນ. ແມ່ໃຫຍ່ບໍ່ມີຈ່າຍ. ຈະໄປເອົາຄຳເວົ້າມາແຕ່ໃສ? ແມ່ໃຫຍ່ນີ້ຕະຫຼົກເດີ ຄົນຕະຫຼົກ. ອ້າວ ໃຊ່. ຈຸ່ມເທົ່າໃດລະແມ່ໃຫຍ່? 10,000. ຈຸ່ມນີ້ ແມ່ນ 10,000 ກີບ. ເບິດຈຸ່ມນີ້? ແມ່ນລະ. ອັນນີ້ແຕ່ເທົ່າໃດ? ແຕ່ນັດກ່ອນພຸ້ນບໍ່ນີ້? ບໍ່ ອັນນີ້ໂຕສຸກ ອັນນັ້ນໂຕເຫີມ. ເຫີມ. ໂຕສຸກນີ້ແຊບກວ່າໂຕເຫີມ ເພາະວ່າມັນຫວານ. ບໍ່ ນຶກວ່າແຕ່ນັດທີ່ແລ້ວ. ບໍ່. ເອົາໃສ່ ເອົານີ້ຊື້ ນີ້ຊື້ ເອົານີ້ ເອົາ. ຄືນຮອດຢູ່ ຂອງບໍ່ເຫັນມາ ເນາະ ໃສ່ກຸບຂາດກຸບດີບໍ່ໃສ່ເດ້ລູກ. ບໍ່ແລ້ວ. ເອົາໃຫ້ແມ່ໃຫຍ່ 1 ບາດ. ຂອງດີ ຂອງດີ. ຮອນແດດ ແມ່ໃຫຍ່ຮອນແດດ. ເອົາໃຫ້ອັນໜຶ່ງ. ຂອບໃຈ. ເອີ ຈະວ່າເອົາໂລດ ຈະໄດ້ຫຍັງ ຈະວ່າເອົາໂລດ. ໂອ້ຍ ວ່າຫຼາຍກໍເກງໃຈແຫຼະເນາະ. ລູກຫຼານເພິ່ນ ວ່າຫຼາຍກໍເກງໃຈ ຈະຂໍເງິນລະລູກເອີຍ. ຮະ ເຫັນຄລິບມັນນະ. ຂາຍຫຍັງ? ຂາຍເສັ້ນເປຍ. ເຂົ້າປຽກ ປຽກເສັ້ນ. ໂລເທົ່າໃດ? ໂລ 20,000. ເອົາມາຊ່ອຍອັນໜຶ່ງ ຄ່າແຊ່ເຜັດ. ຄ່າແຊ່ເຜັດ. ເອີ ເຜັດກັບເຜັດ. ອ້າວ ເພິ່ນອັນນັ້ນເດ້ ເພິ່ນເຜັດ ກະພໍນະ ປິ່ນຫັ້ນເດ້ ຫົວຂວັນກັນຢູ່ຄືນີ້. ເຮັດເອງບໍ່ນີ້? ເຮັດເອງ. ໂອ້ຍ ເຮັດຈັ່ງໃດມັນຄືເປັນຈັ່ງຊີ້? ເປັນຈັ່ງຊີ້ແຫຼະ. ເປັນໃຫຍ່ດີເນາະ. ເຂົ້າປຽກ. ແມ່ນ ເອົາ ຕື່ມຂີດໜຶ່ງ. ຄືບໍ່ປຽກປານໃດຊັ້ນແມ່? ຈັກແຫຼະ ເພິ່ນກໍປຽກເສັ້ນບ້ານເຮົາ. ຄືເປັນແຫ້ງ ໆ? ເພິ່ນກໍປຽກເສັ້ນ. ຂາຍຕະຫຼອດບໍ່? ຂາຍທຸກມື້. ຈ້າ ກຳລັງໃຈເດີ. ໃສ່ກັບເຂົ້າປຽກເດ້. ອ້າວ ຊື້ຖົ່ວງອກໃສ່ກັບເຂົ້າປຽກ. ເຂົາໄປຫັ້ນ ຢ້ານຊື້ໝໍ້ໄປຕົ້ມເຂົ້າປຽກ. ເທົ່າໃດ? 15,000. ເອີ ໃຊ່ ຖົ່ວງອກໄປໃສ່ກັບເຂົ້າປຽກ. ຄັນຜູ້ໃດມາຊື້ຖົ່ວງອກກໍຈະບອກ ແມ່ໃຫຍ່ນັ້ນກໍຈະບອກວ່າ ຊື້ເສັ້ນເຂົ້າປຽກໄປກິນກັບຖົ່ວງອກ. ວ່າຈະມັນຂາຍຢູ່ໝ່ອງດຽວກັນ ຖືກກັນຄັກ. ເສັ້ນເຂົ້າປຽກລູກ. ເອົາຫາງເຄື່ອງມັນໄປນຳ. ນີ້ໆ ຫາງເຄື່ອງມັນ ຖົ່ວງອກ. ຂ້ອຍກໍຊື້ເລີຍ ໄປໄດ້. ຈ້າ ພໍດີໄດ້ຫາງເຄື່ອງມັນ. ຂາຍຫຍັງລະພີ່ນ້ອງຂ້ອຍ? ອຸປະກອນເຄື່ອນໄຫວຂອງງົວ. ຫຼານເຈົ້າບໍ່? ໂດຍ ຫຼານຂ້ອຍ ຊ່ອຍເບິ່ງຕິ. ຫຼານ 50 ຂາບັກໃຫຍ່ໃຫ້ເລີຍ. ຈະໄປກິນ ເຂົ້າກຳແມ່ໃຫຍ່ ເຂົ້າກຳ. ເຂົ້າກຳ ຢ້ານຈະດຳບໍ່ ຈຶ່ງບໍ່ຢາກກິນເຂົ້າກຳ. ສອງອັນ ສອງອັນ. ຊື້ຊ່ອຍແມ່ຊູນະ ກໍຊື້ຊ່ອຍຂ້ອຍນີ້ຕິ. ໂດຍ ຂະໜົມຮັງເຜິ້ງ ຂະໜົມຮັງເຜິ້ງ. ແມ່ນ ເທົ່າໃດ? ອັນລະ 10 ຢ່າງລະ ສອງ ເອົາສອງ ເອົາສອງ. ໃຈຫຼາຍ. ໂອ້ຍ ເມື່ອຍເດ້ບັດນີ້. ເທົ່າໃດຂອງເຈົ້າ? 20,000 ອັນລະ 10. ໂດຍ. ກຸບຈະຊື້ຢູ່ໃສເດ້? ຮະ? ຊິໄດ້ຕ່າວກັບແລ້ວບໍ່? ຊິໄດ້ຕ່າວກັບແລ້ວບັດນີ້ ຫຼືຍັງຢູ່? ເວົ້າຄືໝໍລຳຕ່າວກັບ. ເອົ້າ. ໂອ້ຍ ຊິໄດ້ກັບໄປບໍ່ ຫຼືວ່າໃດ ໆ? ຍັງ ຍັງ ງາມ. ຂີ່ລົດ ຮູ້ຈັກໄໝຂີ່ລົດ? ເອົາຂີ່ລົດ ເອົາຂີ່ລົດ ຈັ່ງວ່າ ອີ່ຫຍັງຂີ່ລົດ ບໍ່ຈັກ ໂອ້ຍ ບໍ່ຈັກຂີ່ລົດໄປຢູ່ນີ້. ຊື້ຊູລົດໄປແຈກເດັກນ້ອຍ ພໍໄດ້ກິນໝາກຄໍແລ່ນ. 20 ຖົງບໍ່? ຖົງ 10 ຖົງ 10 ຖົງ 10 ຖົງ. ເອົາເປັນຖົງໃໝ່ ເອົາເປັນຖົງ ບໍ່ງ່າຍ ເອົາແຕ່ 10 ຖົງ 10 ຖົງບໍ່ລະ? ອ້າວ ຜູ້ງາມຄືເກົ່າ. ຊື້ອະໄລ? ຊື້ຊີລົດ. ນີ້ໆ ຊີລົດນີ້ ຮູ້ຈັກໄໝ? ໄປແຈກແນ່ນອນ. ລາວຊື່ຫຍັງກະດະ? ນ້ອງມຸກ ນ້ອງມຸກ. ໂນ ນ້ອງມຸກຄົນງາມ. ອັນນີ້ເຈົ້າຂອງເຮືອນພັກເລີຍນີ້. ໂພນ ເຈົ້າຂອງເຮືອນພັກ. ໂອ້ ໂພນເຈົ້າຂອງ. ເອົາເມຍລາວເດີເປັນເຈົ້າຂອງ ລາວເປັນລູກນ້ອງ. ເດີນທາງປອດໄພ ບ່າວແມັກ. FC ຫຼາຍ. ໂດຍ ໄດ້ຫຍັງລະແມ່? ເພິ່ນແຖມນ້ຳເດີ ກົມໆ ຫຼືຊິເອົາແປໆ? ກົມໆ ເອົານີ້ ກົມໆ ຖືເອົານີ້ ນີ້ໆ. ກອດແດ່ ໃນຕະຫຼາດເດີ ໃນຕະຫຼາດ ບັກມ່ວງ ພັນບັກມ່ວງ ກຳໂລບໍ່ ປູກໄວ້ ກໍໂລ ເປັນໜ່ວຍພໍໄດ້ມາຂາຍດອນຕະຫຼາດເຮົານີ້ແຫຼະ ບັກມ່ວງ ບັກກອກນ້ຳ ຂີ້ຫູດ ຫຼືວ່າຊິເອົາຕົ້ນໄຜ່ໄປປູກ ພໍໄດ້ຂາຍໜໍ່ ສົ້ມໂອ ໂອ້ ຖືວ່າເປັນຮອດຍາມມັນແລ້ວເດີຄັບນີ້ ຍາມປູກ ມາຫາເຖົ້າແກ່ໃຫຍ່ນີ້ ລາວຊິລົດໃຫ້ ເຄື່ອງຈັກສານງາມໆເດີຄັບ ຄົນຂາຍງາມໆ ຂອງເຂົາງາມໆ ຫວດງາມໆ ຂາວໆ ໜ້າແມ່ຄ້າກໍຂາວໆ ງາມໆ ຍ່າງເຂົ້າມາໃນໆເດີຄັບ ໃນໆ ຂອງຂາຍ ກອງເຂົ້າຫຼາຍອີ່ຫຼີ ກະບວຍກໍມີ ກະຕ່ອງປາແດກກໍມີ ແນວປິດຫວດ ປິດມວຍ ຂອງເຂົາໃຫຍ່ ຜູ້ສາວ ມາສວຍເລີຍຜູ້ສາວ ຕື່ນ ໂອ້ຍ ລຸງເອົາໃຫ້ ຂອບໃຈເພິ່ນແດ່ຕິ ຂອບໃຈເພິ່ນແດ່ຕິ ຂອບໃຈເພິ່ນແດ່ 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 ທຸ ທຸ ທຸເບິ່ງ ທຸ ທຸ ທຸແດ່ຕິ ທຸບໍ່ເປັນ ເປັນ ໃຫ້ແມ່ໃຫຍ່ສອນເດີ ໄປຊ້ອມໄວ້ເດີ ແລ້ວຍິ້ມໜ້ອຍໜຶ່ງ ອັນເທົ່າໃດ? ອັນ 7000 7000 ເອົາ ເອົາສອງຊາວ ສອງຊາວ ແກງບໍ່? ລວມ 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 ປົນ ປົນ ເຈົ້າມາຂາຍຂະໜົມອັນລະ 7000 ເດ້ເນາະ ແມ່ນ ອັນ 7000 ອັນລະ 7000 ປະມານອັນລະ 10 ບາດ ອັນນັ້ນບໍ່ຊາວ ສອງຊາວໄດ້ ສອງ ລາວງົງເດ້ ສອງຊາວ ວ່າ 40 ແລ້ວກໍແລ້ວ ຜູ້ສາວງາມເດີ ແຕ່ວ່າເປັນເມເພິ່ນ ໄດ້ລູກຈັກຄົນນະ? ອັນນີ້ລູກສອງ ສາວງາມລູກສອງ ເຮັດເອງບໍ່? ເຮັດເອງ ເຮັດເອງ ຈ້າ ເຮັດຈັ່ງໃດມາ? ເອົາລອຍຂ້າມໂຂງມາຫວາ? ເອົາລອຍໃສ່ເຮືອ ຄູ່ລະ 25 ຫຼືໜ່ວຍລະ? 30 ໜ່ວຍ 15 ໂອ້ ໂຕ່ງໜຶ່ງນີ້ 30 ໂອ້ຍ ຊ່ອຍໃຫ້ລາວໄດ້ຄ່າເຮືອກັນ ມີແຕ່ບັກພ້າວເຫີມນີ້ຫວາ? ແມ່ນ ກັບໄກ່ ເບິດແຕ່ໄກ່ ພ້າວອ່ອນບໍ່ມີຫວາ? ມີໄກ່ພ້ອມ ເຫຼືອແຕ່ບັກພ້າວອ່ອນ ຊ່ອຍບໍ່ໄດ້ດອກ ຖືໄປເລີຍ ຄືບໍ່ໄດ້ໃສ່ຖົງຊ້ຳຫວາ? ເອົາໜ້ອຍໆ ເບິ່ງຈັ່ງວ່າ ອັນນັ້ນນະ ອັນນັ້ນນະ ໃຈເດີ ຫາບມາເລີຍບໍ່ໄກ່? ໂອ້ ຄັກຫຼາຍ ກິນແກ້ເຫງົານຳເຮືອລົບເມືອ. ສະຫວັດດີທຸກທ່ານນະຄັບ ສະຫວັດດີປະຊາຊົນທີ່ຮັບຊົມທາງບ້ານນະຄັບ. ອີກໜຶ່ງບັນຍາກາດສີຄຶ້ມໆ ເອົ້າໆ ຜົມພາທຸກທ່ານນະຄັບ ມາເບິ່ງອີກໜຶ່ງໂບຮານສະຖານທີ່ມີຄວາມເກົ່າແກ່ ໂຮງນາງສີດາ. ໂຮງແປວ່າໂຮງເຮືອນ ໂຮງຮຽນ ເປັນເຮືອນ ເຮືອນນາງສີດາ. ຜົມບໍ່ຮູ້ມາກມາຍເລື່ອງລາວຂອງປະຫວັດສາດຫຼາຍໆຢ່າງ. ຖ້າທ່ານຕ້ອງການຢາກຈະຮູ້ເລິກໆວ່າ ໂຮງນາງສີດາເປັນແນວໃດ ຫຼືວ່ານາງສີດາເປັນໃຜ ທ່ານກໍສາມາດທີ່ຈະຄົ້ນຫາໃນກູເກິນເບິ່ງໄດ້ນະຄັບ. ເສົາຫີນຊາຍ ຂະໜາດຄວາມສູງລາວໆ ເມດ 50 ບໍ່ມີການຕໍ່ ເປັນຫີນທັງແທ່ງ ມີການເຮັດລວດລາຍ. ນີ້ບົ່ງບອກເຖິງວ່າເປັນອາລະຍະທຳຍຸກສະໄໝພຸ້ນລະຄັບ ຍຸກສະໄໝຂອມ ເມື່ອສະຕະວັດທີ 11 12 ພຸ້ນລະ ບໍ່ຮູ້ຈັກພັນປີ ແລະ ປູຢູ່ນີ້ກໍຊິເປັນຫີນໃນຮູບແບບຂອງມີຮູສອງຮູເປັນທາງຍ່າງ ໜ້າຈະບູລະນະຂຶ້ນມາໝ່ອງນີ້ແລ້ວໆ ໃນການບູລະນະທາງຍ່າງ ແຕ່ວ່າກໍຍັງຫຼົງເຫຼືອອາຄານອີກຢ່າງໜຶ່ງ ແຕ່ໂຕນີ້ກໍຄົງຈະບູລະນະຂຶ້ນມາໃຫ້ໄດ້ທ່ອງທ່ຽວ. ຜົມກໍໄດ້ແຕ່ພາຊົມວິຖີຊາວບ້ານ ພາຊົມອາຫານການກິນແບບບ້ານໆ ອັນ ແລະອີກສ່ວນໜຶ່ງກໍຄືພາຊົມສະຖານທີ່ທ່ອງທ່ຽວໃນບາງຄັ້ງ ແລະພາຊົມເລື່ອງລາວຂອງປະຫວັດສາດນຳແດ່. ຖ້າຜ່ານ ທ່ານກໍສາມາດຮັບຊົມໄປນຳກັນໄດ້. ການສ້ອມແປງ ຫຼືວ່າການເຮັດນີ້ ເພິ່ນກໍຈະເຮັດໃນຮູບແບບທີ່ໃຊ້ຫຼັກການອັນດັ້ງເດີມ, ແຕ່ວ່າໂຕນີ້ມັນຂາດໄປ ກໍຄົງຈະເຕີມປູນຂຶ້ນມາ ໃຫ້ມັນໄດ້ຮູບຊົງຮູບແບບທີ່ມັນສົມບູນ. ແຕ່ວ່າສິ່ງທີ່ຕໍ່ເຕີມອາດຈະບໍ່ໄດ້ເກົ່າແກ່ ເພາະວ່າມັນເປັນປູນ, ແຕ່ເຮັດທຸກຢ່າງຂຶ້ນມາເພື່ອໃຫ້ມັນໄດ້ຮູບແບບທີ່ມັນສົມບູນ. ນີ້ຄືການບູລະນະ. ຜົມວ່າເຂົາເຈົ້າກະມີຄວາມຊຳນານຫັ້ນນະ ໃນການເຮັດນີ້ ເຫັນບໍ່? ກະຖືວ່າໃກ້ຄຽງ. ມັນແຕກມັນບິນ ເຂົາເຈົ້າກະເຕີມປູນເຕີມຫຍັງຂຶ້ນມາ ເພື່ອໃຫ້ມັນມີສະພາບທີ່ສົມບູນ ໃຫ້ຄົງຢູ່ ໃຫ້ນັກທ່ອງທ່ຽວ ຫຼືວ່າຄົນລຸ້ນຫຼັງທີ່ຜ່ານໄປຜ່ານມາໄດ້ເບິ່ງໄດ້ຊົມໄດ້ສຶກສາ. ແລະທີ່ທ່ານເຫັນກະຈັດກະຈາຍຢາຍເຕັມພື້ນທີ່ຢູ່ນີ້ ກໍຄືມີການບູລະນະ ເພິ່ນຈະເຮັດຂຶ້ນມາໃໝ່ຈາກໂຄງການຮ່ວມກັນ ເຫັນແຕ່ປ້າຍທຸງເກົາຫຼີ ຮ່ວມກັນກັບປະເທດເກົາຫຼີໃຕ້ ໄດ້ມີການຊິບູລະນະໂຮງນາງສີດາຂຶ້ນມາໃໝ່ ໂດຍການເກັບເສດກ້ອນຫີນ ຫີນຊາຍ ສີລາໃຫຍ່ອອກມາວາງໄວ້ ແລະທີ່ສຳຄັນກໍຄືທຸກໆກ້ອນຂອງຫີນທີ່ວາງຢູ່ນີ້ ຈະມີລະຫັດກຳກັບ ລວມໄປເຖິງລູກສອນ ວ່າມັນຊິວາງໃນແບບໃດ ຢູ່ຕົງໃດ ເບີໃດ ທຸກໆຢ່າງໃນການວາງຢູ່ນີ້ ແມ້ກະທັ່ງກ້ອນຫີນນ້ອຍໆ ກະມີໂຕເລກກຳກັບທຸກໆชิ้ນເລີຍທີດຽວ. ຫີນເຕັມພື້ນທີ່ທີ່ວາງລຽງລາຍຢູ່ນີ້ ຄາດການວ່າໜ້າຊິມີລາວໆຫຼັກໝື່ນກ້ອນ. ດ້ວຍຄວາມເປັນໂບລານສະຖານ ດ້ວຍຄວາມເປັນປາສາດຫີນຊາຍທີ່ເກົ່າແກ່ ຢູ່ໃນລາວກໍມີຫຼາຍແຫ່ງເທົ່າທີ່ຜົມຮູ້ແດ່ບໍ່ຮູ້ແດ່. ຂຶ້ນໄປສູງສຸດກໍໜ້າຈະເປັນຂອງເມືອງສອງຄອນ ເຮືອນຫີນ. ນັ້ນຄືອີກໜຶ່ງປາສາດທີ່ຕົງຂ້າມກັບອຳເພີຊານຸມານຂອງອຳນາດຈະເລີນ. ລົງມາກໍຊິເປັນມໍລະດົກໂລກວັດພູ ແລ້ວກະທາດສາມປາງ, ທາດນາສຳຫຼຽງ, ພະທາດຫຍັງນໍ ອີກພະທາດໜຶ່ງຈື່ບໍ່ໄດ້. ແລະໝ່ອງນີ້ຄັບ ຂ້າງໆວັດພູກໍຄືເປັນພະທາດໂຮງນາງສີດາ ກໍຄືເຮືອນນາງສີດາ. ອີກໜຶ່ງບັນຍາກາດຂອງການບູລະນະສ້ອມແຊມຂຶ້ນເດີຄັບ ເພິ່ນຈະມີຫຼັງຄາໂດມຢ່າງດີ. ອັນນີ້ກະເປັນກ້ອນຫີນ ແລ້ວກະເປັນເຄື່ອງໄມ້ເຄື່ອງມືແຕ່ເກົ່າແຕ່ກ່ອນ ທີ່ເພິ່ນຊິຈະບູລະນະຂຶ້ນໃຫ້ມັນມີຄວາມສົມບູນ ຄືຫີນທຸກກ້ອນ ຫີນທຸກຊິ້ນ ອາດຈະຢູ່ໃນດິນ ເພິ່ນກະຄ່ອຍໆ ເຄີຍເຫັນນັກໂບລານຄະດີເນາະ ປັດຄ່ອຍໆກວາດ ເພື່ອຈະໃຫ້ສິ່ງນັ້ນມັນບໍ່ໄດ້ມີຄວາມເສຍຫາຍ. ຫຼັງຈາກໄດ້ຂຶ້ນມາ ເພິ່ນກະເອົາມາຕໍ່ກັນເປັນຈິກຊໍ ໃຫ້ເຫັນໃນຮູບແບບຂອງມັນ ມີຄວາມຊັດເຈນຂຶ້ນ, ແຕ່ອາດຈະມີການແຕກ ການຮ້າວ ການຊຳລຸດ ໄປຕາມສິ່ງທີ່ມັນຄວນເປັນຫັ້ນນະ. ນີ້ເພິ່ນກໍເອົາຂຶ້ນມາເພື່ອຈະສ້ອມແຊມ ເຮັດໃຫ້ມັນສົມບູນແບບ ໃຫ້ໄດ້ສຶກສາວ່າເມື່ອກ່ອນແຕ່ກີ້ແຕ່ເກົ່າ ອັນແຕ່ເກົ່າຄວາມເປັນໄປເປັນມາແນວໃດ. ຜົມຢູ່ກັບອັນປະຊາຊົນທ້ອງຖິ່ນ ນາງຫຍັງເກາະ? ຫຼ້າ. ນາງຫຼ້າ. ນາງຫຼ້ານີ້ຊິມາຢູ່ປະຈຳນີ້ບໍ່ລູກ? ໂດຍ. ສຳລັບຫຍັງ? ຈະມາສຳລັບຫຍັງ? ມາຂາຍກະທູບ. ຂາຍກະທູບກັບທຽນເນາະ. ອັນນີ້ເຂົາເອີ້ນຫຍັງລູກຫຼ້າ? ໂຮງນາງສີດາ. ໂຮງນາງສີດາ. ເຈົ້າເກີດມາກໍເຫັນເລີຍບໍ່? ໂດຍ. ເຈົ້າຄົນບ້ານໃດ? ບ້ານໜອງສາ. ຢູ່ບົນບ້ານໜອງສາ. ມາກັບໃຜ? ຢູ່ຜູ້ດຽວຫຼືມີກັບໃຜ? ອ້າຍ. ກັບອ້າຍ. ໂອ້ ໂຮ ຫ້ອງນາງສີດານີ້ ເຈົ້າຮູ້ຄວາມເປັນມາບໍ່? ຜູ້ຮູ້. ຜູ້ໃດຮູ້? ອ້າຍ. ເຈົ້າຮູ້ຫຍັງແດ່ຊັ້ນແດ່? ມັນເປັນແນວໃດຫ້ອງນາງສີດາ? ເວົ້າໃຫ້ລຸງຟັງແດ່. ແຕ່ກີ້ມັນກໍມີແມ່ເຖົ້າສີດາຢູ່ຫັ້ນ. ອັນນີ້ເພິ່ນຂຸດໄປໄວ້ຢູ່ເຮືອນເພິ່ນ. ເຮືອນເພິ່ນຢູ່ໃສບາດນີ້? ບໍ່ຮູ້. ຕອນນີ້ບໍ່ມີແລ້ວ? ໂດຍ. ໂອ້ ແຕ່ລະມື້ນີ້ມີພໍ່ແມ່ປະຊາຊົນມາແດ່ບໍ່? ໂດຍ. ໂອ້ ໃສລະໝ່ອງທີ່ເຈົ້າຂາຍຢູ່ເທິງພຸ້ນບໍ່? ໂດຍ. ປາ ພາລຸງຂຶ້ນໄປຍ່າງ ຢູ່ກັບໄກ່ນ້ອຍນາງຫຼ້າ. ທ້າວຫຍັງນະ? ເມກ. ຮະ? ເມກ. ທ້າວເມກ. ມັນເປັນແນວໃດແດ່ລູກ ເວົ້າສູ່ຟັງກັນນະ. ນາງສີດາກັບທ້າວຄັດທະນາມ. ນາງສີດາກັບທ້າວຄັດທະນາມ. ອັນນີ້ເປັນເຮືອນຂອງນາງສີດາ. ທ້າວຄັດທະນາມນີ້ຢູ່ໃສບັດນີ້? ຢູ່ອັນນັ້ນ ຢູ່ຫຍັງວະ? ຢູ່ໃສ? ບໍ່ຮູ້. ບໍ່ຮູ້. ຂາຍທູບທຽນຢ່າງດຽວວ່າ. ຝຣັ່ງຖາມຊິວ່າຈັ່ງໃດ? ຕອບວ່າຈັ່ງໃດ? You know what this is dear? ຊິວ່າຈັ່ງໃດ? ຂາຍຊຸດເທົ່າໃດ? ອັນຫ້າ. ຮະ? ອັນຫ້າ. ອັນ 5000. ເຂົາຕ້ອງໄຫວ້ຈັກອັນລູກ? ອັນໜຶ່ງ. ໄຫວ້ອັນໜຶ່ງ ທູບ ແລ້ວກໍດອກໄມ້. ໂອ້ ມັນມີຄຳໄຫວ້ບໍ່? ເຂົາວ່າຈັ່ງໃດຄຳໄຫວ້? ບໍ່ຮູ້ນຳເຈົ້າ ຢາກອະທິຖານຫຍັງກໍອະທິຖານ. ແຕ່ວ່າອະທິຖານຫຍັງກໍໄດ້. ເຈົ້າເຄີຍອະທິຖານແລ້ວບໍ່? ເຈົ້າຂໍຫຍັງ? ຂໍເລກເພິ່ນ. ຂໍເລກ ໄດ້ບໍ່? ໄດ້. ຕອນນັ້ນເຫັນງູເลื้ອຍຢູ່ແຖວນີ້ ໄປແທງກໍຖືກ. ແທງງູ? ເອົາຫຍັງໄປແທງງູ? ເອົາເງິນ. ແທງເລກ. ເຫັນງູແລ້ວໄປແທງເລກ. ໂອ້ ຢ່າວ່າໄປແທງງູແມ່ ງູຕາຍເດ້. ເຫັນຝັນບໍ່ ຫຼືເຫັນອີ່ຫຼີ? ເຫັນອີ່ຫຼີ. ຂໍແລ້ວກໍເຫັນງູເลื้ອຍ. ບັດນີ້ເຈົ້າກໍໄປຊື້ຫຍັງບັດນີ້? ຊື້ເລກ. ຊື້ເລກຕົວໃດ? ເລກງູ. ເລກງູ. ຊື້ໃນມື້ນັ້ນເລີຍ? ຖືກບໍ່ບັດນີ້? ຖືກ. ຖືກ. ຖືກເທົ່າໃດ? ຈັກຕື້? ຖືກ 200,000. 200,000 ກີບ. ສະແດງເຈົ້າແທງບໍ່ຫຼາຍ. ເຈົ້າແທງເທົ່າໃດ? 3000. ໂອ້ ແທງ 3000 ແທງ 3 ລ້ານເດ້ບັດນີ້ເດີ. ລຸງຊິໄປຂໍເດກຄືກັນມື້ແລງ. ແມ່ນອີ່ຫຼີໄດ໋. ຕ້ອງລອງເບິ່ງເນາະ. ຂໍແລ້ວບໍ່ມື້ນີ້? ເຈົ້າຂໍແລ້ວບໍ່? ຍັງ. ບໍ່. ຈັກມື້ເຈົ້າຈັ່ງຂໍເທື່ອ? ເທື່ອກໍຂໍ ເທື່ອກໍບໍ່ໄດ້ຂໍ. ບໍ່? ໂອ້ ດຽວຊິພາໄປຂໍເລກທາງໃນ. ຂ້ອຍອາດຊິລວຍກໍໄດ້ມື້ແລງ. ຖ້າລຸງຖືກຫົກໂຕນີ້ ລຸງຈະເອົາເງິນມາປັນເດີ. ເຈົ້າຢາກໄດ້ຫຍັງ? ຮະ? ເຈົ້າຢາກໄດ້ຫຍັງ ລຸງຊິຊື້ໃຫ້ ຖ້າຖືກຫົກໂຕ. ເຈົ້າຢາກໄດ້ຫຍັງ? ຢາຂ້າເຫົາ. ອໍ ເຈົ້າຢາກໄດ້ຫຍັງ? ຢາກໄດ້ລົດໄຟຟ້າ. ຢາກໄດ້ລົດໄຟຟ້າ. ອັນທີ່ມັນຄັນຍາວໆ ແລ່ນໄປຈີນນັ້ນບໍ່? ຫຼືແບບໃດ? ລົດຖີບໄຟຟ້າ. ໂອ້ ເຈົ້າມີລົດຫຍັງຊຸມື້? ລົດຖີບ. ມັນເມື່ອຍແຮງ. ຢາກໄດ້ໄຟຟ້າ ມັນຈັ່ງຈວດ. ຖ້າໄຟມັນເບິດເດ້ ຊິບໍ່ໄດ້ຈູງບໍ່? ສາກ. ສາກ. ເອົາ ເອົາໝົດເລີຍ. ພໍບໍ່ລະ? ພໍຢູ່. ລຸງຢືມກະຕ່ອງແດ່ເດີ. ໄປທີ່ໄປຂໍນຳກັນ. ຂໍເລກນຳກັນ. ຖອດເກີບ ຖອດເກີບ. ຮະ? ນີ້ ກາໄຟມາ ກາໄຟມາ. ມາ ໄປຂໍນຳລຸງນີ້ ລຸງຮູ້ຂໍ. ຜູ້ພາໄປຂໍໂຊກຂໍໄຊກັບເຈົ້າຂອງເຮືອນຄັບ ເຈົ້າຂອງໂຮງເຮືອນນີ້ ນາງສີດາ. ໂອ້ ຖືວ່າມີປະຕູຫຼາຍຊັ້ນຢູ່ເດີ. ແຕ່ວ່າທ່ານມາກໍຕ້ອງລະວັງເດີຄັບ ເພາະວ່າຖ້າໜ້າຝົນນີ້ອາດຈະລື່ນຈັກໜ່ອຍ. ໂອ້ ເປັນແບບນີ້. ຕົງໃດບັດນີ້ລູກ? ເຮົາຕ້ອງນັ່ງໝ່ອງໃດລູກ? ນັ່ງໝ່ອງໃດກໍໄດ້. ໝ່ອງນີ້ເລີຍ. ເຮັດຈັ່ງໃດບັດ? ຈຸດບໍ່? ໂດຍ. ຮະ? ອັນນີ້ຄືຫຍັງນີ້ລູກ? ແທ້ງນ້ຳ. ແທ້ງນ້ຳ. ນ້ຳຈະໄຫຼລົງມານີ້ບໍ່? ໂດຍ. ໂອ້ ນ້ຳຈະໄຫຼລົງມານີ້. ຊຸມື້ນີ້ມີນ້ຳບໍ່? ບໍ່ມີແລ້ວ. ອັນນີ້ເພິ່ນເຮັດຂຶ້ນມາໃໝ່ບໍ່? ໂດຍ. ເພາະວ່າຫຍັງ ສັງເກດວ່າຫີນບາງກ້ອນນີ້ຊິມີຕົວເລກກຳກັບນີ້ ຢ່າງເຊັ່ນແບບນີ້ ນີ້ ກໍຄືອາດຈະບູລະນະແລ້ວແລ້ວ. ສັງເກດອີກຢ່າງກໍຄື ຫີນວາງແລ້ວມັນຊິດກັນ ເປັນການຕໍ່ຈິກຊໍຂຶ້ນໄປ ໃຫ້ມັນຊິດກັນ ໜ້າຈະແລ້ວແລ້ວຕົງນີ້. ມາ ຂໍພອນກັນ. ຍົກມືຂຶ້ນ. ສາທຸ ຂ້າແຕ່ສິ່ງສັກສິດໃນເຮືອນຫີນແຫ່ງນີ້ ນາງສີດາ ຜູ້ເປັນເຈົ້າຂ້າເຈົ້າຂອງເຮືອນ ລູກຫຼານມາຢ້ຽມມາຢາມ ມາຊົມເຮືອນຊານບ້ານຊ່ອງ ຢາກໄດ້ໂຊກ ຢາກໄດ້ພອນ ຂໍເຈົ້າຂອງເຮືອນ ນາງສີດາ ໂປດດົນບັນດານພອນໃຫ້ລູກໃຫ້ຫຼານໄດ້ຮັ່ງໄດ້ມີ ໄດ້ຖືກເລກຫົກໂຕ ລ່ຳລວຍ ໃຫ້ນາງຫຼ້າໄດ້ລົດໄຟຟ້າເປັນຈິງ. ສາທຸ ສາທຸ ສາທຸ. ອ້າວ ຊິເອົາສີຫຍັງລະລົດໄຟຟ້າ? ສີມ່ວງ. ສີມ່ວງ ສີມ່ວງບໍ່ລູກ? ໂດຍ. ໂອ້ ຢາກໄດ້ລົດໄຟຟ້າສີມ່ວງ. ເອົາແບບນັ່ງຈັກຄົນ? ສາມລໍ້ຫຼືສອງລໍ້? ສອງ. ເອົາສອງລໍ້ ຂີ່ຈວດມາເລີຍ. ໂດຍ. ສາທຸ ສີມ່ວງເດີນາງສີດາ ສອງລໍ້ແຮງໆ ຈວດມາເລີຍ. ໄປບາດນີ້ ບາງກ້ອນຂອງຫີນອາດຈະມີຄວາມຮູ້ສຶກວ່າ ເອະ ມັນຄືຊິຊົງໃໝ່ໆ. ແນ່ນອນລະຄັບ ນີ້ຄືການບູລະນະ. ທ່ານຕ້ອງທຳຄວາມເຂົ້າໃຈກັບຄຳວ່າບູລະນະ ກໍຄືເຮັດຂຶ້ນມາໃຫ້ມັນມີໃນຮູບແບບດັ້ງເດີມ, ແຕ່ບາງຊິ້ນມັນໄດ້ພັງສະຫຼາຍໄປແລ້ວ, ມັນຂາດ. ຈິກຊໍຫີນກ້ອນນັ້ນ ມັນໄດ້ມີການແຕກບຸບສະຫຼາຍຫາຍໄປ. ແນ່ນອນກໍຕ້ອງສ້າງມັນຂຶ້ນມາໃໝ່, ຄ້າຍໆກັບ ຊຶ່ງຕອນນີ້ປາສາດຕາຄວາຍແຫຼະ ຖືກການສູ້ລົບກັບຂະເໝນເຮັດໃຫ້ມັນຜຸພັງລົງມາ. ແຕ່ແນ່ນອນ ກົມສິລະປາກອນບ້ານເຮົາກໍມີຄວາມເກັ່ງ ແລ້ວກໍຊຳນານທີ່ຈະບູລະນະຂຶ້ນມາໃໝ່ ກໍຄືໃນຮູບແບບເດີມ. ແຕ່ວ່າຄຳວ່າບູລະນະກໍແນ່ນອນ ຫຼາຍຄົນກໍຮູ້ ຄືສ້ອມແຊມນັ້ນແຫຼະ. ນີ້ ຢ່າງຫີນຕົ້ນນີ້ກໍໜ້າຈະໃໝ່. ຖາມວ່າເປັນຫຍັງຄືວ່າໃໝ່ວ່າຊັ້ນ? ເບິ່ງຈາກການໃຊ້ປູນ, ເບິ່ງຈາກຂອບທີ່ມັນສະໜິດ ສະໜິດກັນມາກນະ, ເປັນໄປໄດ້ວ່າມັນຍັງສົມບູນແຮງກັບຫີນກ້ອນນີ້. ແຕ່ເພື່ອຈະເຮັດໃຫ້ຮອງຮັບຫີນກ້ອນຂ້າງບົນ ກໍເລີຍອາດຈະມີເສົາດຽວກໍໄດ້, ແຕ່ວ່າຕ້ອງການໃຫ້ມັນສົມບູນທຸກໆເສົາ ຕາມພາບສາມມິຕິ ຕາມອັນເກົ່າທີ່ມັນຄວນຈະເປັນ ກໍຕ້ອງສ້າງມັນຂຶ້ນມາ. ແຕ່ວ່າຜູ້ໃດບໍ່ໄປຂຽນເລກໄວ້ ເຫັນເລກໃດກໍເບິ່ງເອົາ. ຖາມວ່າເຮົາຊິຂຶ້ນໄປຂຽນໄດ້ບໍ່? ກໍຄົງບໍ່ແມ່ນ, ກໍຄົງເປັນການ ເປັນເລກຫີນ ເລກບລັອກຫີນທີ່ຈະເອົາມາຕັ້ງໝ່ອງຈຸດຕົງນີ້ເນຍ ເປັນນຳເບີວ່າຊັ້ນໄປ 633 644 ປະມານຈັ່ງຊີ້ນະ. ອັນນີ້ໜ້າຈະເປັນເກົ່ານີ້ ຫີນພວກນີ້ເກົ່າ, ອັນນີ້ກໍຄົງຈະເປັນເກົ່າ ພວກນີ້ເກົ່າແກ່ເບິດ ເປັນເກົ່າແກ່ເບິດເລີຍ. 655 633 644 665 665 664 664 ບາດເຫັນເລກຫຼາຍໂຕຫຼາຍ ຜູ້ໃດຫຼິ້ນເລກນຳກໍຊິເບິດເງິນຫຼາຍ. ດ້ານພີ້ກະບົ່ງບອກໄດ້ວ່າມີການບູລະນະຂຶ້ນມາໃໝ່ ບາງຊິ້ນບາງອັນ ຢ່າງເຊັ່ນກະແນມເຫັນ ທາງລຸ່ມໆນະ ກະອາດຊິແມ່ນທີ່ເພິ່ນບູລະນະຂຶ້ນມາເຮັດໃຫ້ມັນສົມບູນ, ແຕ່ຕົງນີ້ນະ ໜ້າຈະດັ້ງເດີມນະ. ຖືວ່າມີຄວາມສົມບູນ ແລະກະສວຍງາມເດ້ຄັບ. ແຫຼ່ງທ່ອງທ່ຽວໂຮງນາງສີດາ ຖ້າທ່ານມາວັດພູ ຖືວ່າທ່ານມາຮອດແລ້ວ. ແຕ່ທ່ານມາຮອດວັດພູແລ້ວ ທ່ານຢ່າລືມເລີຍມາອີກນິດໜຶ່ງກັບໂຮງນາງສີດາ. ມາວັດພູແລ້ວກໍຢ່າລືມມາໂຮງນາງສີດາ ຊຶ່ງຕອນນີ້ມີການເຮັດຖະໜົນປູຢາງ ແລ່ນຈວດມາເລີຍ ແລ້ວກໍມາພໍ້ອັນສອງພີ່ນ້ອງນີ້ ນາງຫຼ້າກັບທ້າວຫຍັງ? ທ້າວແມນ ຜູ້ບໍລິການດອກໄມ້ທູບ ໃນການຂໍໂຊກຂໍພອນ. ອ້າວ ອີກໜຶ່ງໝ່ອງທີ່ເພິ່ນມາອາໄສທຳມາຫາກິນນະຄັບ ໃຫ້ກຳລັງໃຈລູກຫຼານນຳ ກໍບໍ່ໄດ້ວ່າມາກມາຍ ກຳລະ 5,000 ກີບ ຫຼືປະມານ 7 ບາດ.